ສາລີ ແນວໃດກໍໄປ ແນວໃດກໍໄປ ບໍ່ໄປກໍບໍ່ວ່າເຮົາ. ໂອ້ ຕິດກ້ອງຣອດແນ່. ອໍ ໂທ້ ດຽວກໍມີມາເລື່ອງຖ່າຍຮູບ ນັ່ງຟານເດີທຸກຄົນ ທັງຄົນເລີຍ. ເອົ້າ ແຕ່ງແມ່ເວທີເບີນະ. ມື້ນີ້ເຮົາເປັນມາໄນ ກິນແບບພື້ນເມືອງ. ເອົາ ຍົກ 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 ແກະຂ້າວ. ພໍດີມາເລາະຫາພານທອງເດີມື້ນີ້ນະ ມາພໍດີ ເຂົາໄດ້ຟານນະທຸກຄົນ. ມາກິນເຂົ້າລຸງ. ໂອ້ ບໍ່ສຸກເທື່ອ. ວິທີກິນກໍລົກອອກແລ້ວກໍກິນເລີຍ. ອັນນີ້ນ້ຳໃສ ຕົວນັ້ນນ້ຳຂຸ້ນ. ວ່າ ຕັກເຂົ້າປະປຶ້ນມັນແມ່ ຕັກເຂົ້າປະປຶ້ນ ເຂົ້າປະປຶ້ນມັນກໍເຈັບ. ໃສ່ໄວ້ໃຈຢູ່ລາວ. ນີ້ ນອບລະເຮົາ ໂອ້ ມົງໄປຫາຍນອບລະເຮົາ ໂອ້ ນອບລະເຮົາ ນອບຕິເຕ້ຍ ນອບລະເຮົາ. ເກືອມ ເກືອມ ເກົາເອີ ຢາ ເກົາ ເກົາ ມາເລີຍ ນອລິນອ ຈອກ ຈອກທີ່ໃດ ລອບຕໍ່ໄປເລີຍ. ລອບຕໍ່ໄປຄືລອບຕໍ່ມາ. ໂອ້ ຄືວ່າເຢັນກາຍ ເຢັນກາຍ. ອັນນີ້ມັນຊອຍຈຸເດີ ຕົວນີ້ນະເດີ ຊອຍຈຸ ຊອຍຈຸ ຊອຍຈຸຊີ້ນຟານ. ໂອ້ ມາເດີ ແຊບໆນຳກັນທຸກຄົນ. ມາເດີ ມາເດີ ຢູ່ປ່າ ຢູ່ໄຮ່ຢູ່ສວນຄືເກົ່າ. ພານທອງບໍ່ໝານຈັກເທື່ອ ພານທອງ ກິນແຕ່ໝານ ກິນແຕ່ໝານຄົນອື່ນ. ໂອ້ ແລ່ນແຕ່ມື້ເຕະໆ ແລ່ນແຕ່ມື້ເຕະໆກໍໄດ້. ໂອ້ ແລ່ນຂຶ້ນເລີຍກະ. ໂອ້ ເດີ ຫຼັງຈາກລົກແລ້ວກໍຊອຍ. ລູກເອີຍ ເອົາກ່ອນແລ້ວ. ອັນນີ້ແຫຼະແຊບແຕ່ຊອຍຈຸ ນະ ຢ່າເວັນນະ ມີແຕ່ເບຍເກຍ ແຕ່ກະລວງໄງ ນະ ກະກັນ ແລ້ວກິນມື້ລອບກັນນີ້ ນີ້ກະຈຸບໍ່ແທ້ ກໍຄືຄອບໆກັນ ຄືຄອບທີ່ ເນາະ ຈັກກີ້ ນ້ອງອາ ເປັນນອບລະເຮົານອນລິນອເອີຍ. ບຣັນມັນເດີ ນາຍພານຈັບຈອກລະ ນາຍພານ. ເອົາ ແກ້ເມື່ອຍເດີນາຍພານນີ້. ມື້ອື່ນມື້ຮືໃຫ້ມັນໄດ້ອີກສອງສາມໂຕເດີ. ມື້ນີ້ ມື້ນີ້ ມື້ອື່ນໃຫ້ມັນຈວບ ໃຫ້ມັນສອງສາມບ່ອນ. ນີ້ຊອຍຈຸຊາ ຊອຍຈຸຊາ ລັກເສື້ອ ຊອຍຈຸສົດນີ້ນະ. ໂອ້ຍ ຊີ້ນຟານເດີ ມາເດີ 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 ລອງບໍ່ໄດ້ ບໍ່ເຄີຍກິນກໍລອງມາກິນນຳເຮົາເບິ່ງ. ຄັນບໍ່ໄດ້ນີ້ ເຂົາວ່າພາກໃຕ້ດັງ ພາກເໜືອດັງກວ່າເດີ. ພາກເໜືອບໍ່ໄດ້ເດີ. ເຈົ້າ ເຈົ້າ ເຈົ້າ. ໂອ້ ປີກາຍປີນີ້ເຫັນຕະຫຼອດແຕ່ວ່າ ກະຍິງ ກໍເຮົາອ່ະ ຍິງໄດ້ແລ້ວກໍກ້າແລ້ວກໍດີ. ປີກາຍປີນີ້ ຊິໄດ້ ກິນທັງຄົນເລີຍ ນອກລະເຮົາອັນນີ້ແຫຼະ ທັກປີ້ງ ທັກປີ້ງ ມີຄວາມໝັ້ນໃຈ ໂອ້ ນີ້ ກິນປີ້ງໜັງໃຫ້ເບິ່ງເດີ. ວິທີການກິນນີ້ ກິນແບບນີ້ເດີ. ຄັນຜູ້ໃດບໍ່ເຄີຍກິນກໍມາລອງເດີ ມື້ອື່ນມື້ຮືນີ້ໄປຍິງຕື່ມມາ. ໂອ້ຍ ອັນນີ້ມັນຖືກແຮ້ວເດີ ຖືກແຮ້ວເຂົາ ມັນກິນອັນນ່າສາລີແຫຼະ ເຂົາເຈົ້າໄປໃສ່ແຮ້ວ ໃສ່ແຮ້ວມາແລ້ວກໍ ໂອ້ຍ ບາດດຽວເລີຍ. ວິທີການກິນນະ ຮອມ ວິທີການກິນນີ້ໃສ່ບ່ອນຫູຕົວ ຫູກອງຫູດັງຫັ້ນນະ ໃສ່ຫັ້ນມັນຫາຍໄປທາງໃດບໍ່ຮູ້ແຫຼະ. ວິທີກິນ ກິນແບບນີ້. ອັນນີ້ແມ່ນເຫຼົ້າຂາວເດີ ເຫຼົ້າຂາວແບບທຳມະດາ. ໂອເຄ ຂາວ ຂາວ. ຄັກຫຼາຍ. ຄັ້ງແລກໄດ້ກິນຊີ້ນຟານແບບ ເບິ່ງເດີ ສົດໆເລີຍນະ. ອັນນີ້ແມ່ນກັບມາເອົາລາບເສື້ອເດີ. ນີ້ ອຽງມັນສັ່ນ ນີ້ ໂອ້ ເບິ່ງ ກິນທັງຄົນເລີຍ. ອຽງລະມັນອຽງສັ່ນ ລະເບິ່ງເດ້. ເບີອາຄຸນເນຍ. ປາໂທ້ ສ່ຳເຫຼືອເຊື່ອເດ້ທຸກຄົນ ກິນທັງຄົນເລີຍນີ້ ປີ້ງ. ເບີຢູ່ທ້າຍເວີຍ. ໄດ້ບໍ່ກິນ? ເຮີ້ຍ ລົງ. ມາລອງເບິ່ງ ລອງເບິ່ງ. ເຮີ້ຍ ເວີຍ ຍັບ ລຽກເອົາເບີ ເບີ ຍັບ ເບີ. ຢ່າປ່ຽນແຕ້ມເກີ ຖ່າຍຄັດເກີ ແຕ່ຈະ ຊິລົດ ຊິລົດຈະອາກຍອດຕົວປີ. ອຸ້ນກະເດມ ໂອ້ ເດມປລອະ. ມາລອງເບິ່ງ. ມາ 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 ມາກິນນຳກັນເດີ ນີ້ ກິນລາບເສືອ. ລາບເສືອ ລາບເສືອ. ບໍ່ລ້າງເລີຍ. ເລືອດ. ແຕ່ກິນແລ້ວກໍກິນພ້ອມເລີຍ. ກິນຂ້າວທ່ຽງແລ້ວທຸກຄົນ. ກ້ວຍ ມັນລະໝາກກ້ວຍ. ໄອ້ເຮັດແລ້ວຈະຕໍ່ມື. ກິນຊີ້ນຟັນແບບເປັນໂຕນີ້ ຫາກໍໄດ້ກິນເທື່ອດຽວນັ້ນແຫຼະ. ມັນບໍ່ແມ່ນນາຍພານ ມັນພໍ່ຄົວ. ຜູ້ແຕ່ງກິນໄດ້ອັນນີ້. ບໍ່ແມ່ນໝາກປີ ໝາກ ນາຍພານ. ນາຍພານ ໝາກກ້ວຍພາສາລາວ ນາຍພານເມົາແລ້ວ. ນາຍພານວິດລະ. ເຮີ້ຍ ເອັມ ໄດ້ເປີດຈື່. ກິນແມ່ໂຕນີ້ນະ. ອັນນີ້ມັນຊີ້ນເດ້ ນີ້ບໍ່ແມ່ນໝາກປີເດ້ນີ້. ໄປເພື່ອນມາຈອກເລີຍ. ຮ້ອນແມ່ນເນາະ. ໃສ່ໝາກແຄນ ໃສ່ໝາກເຜັດຫຼາຍໆແມ່ນນີ້ນະ. ມາ ນີ້ ສົດໆເລີຍນີ້. ຈວດ. ນາຍພານໜູອັນນີ້ນະ ບໍ່ແມ່ນນາຍພານຟັນ. ລາເຫຼືອມອີກ. ໃສ່ລູກໂດດກ່ອນ. ເອົາ ເອົາມາ ຈະນອບລາວເຮົານະ. ນີ້ເອົາຕອນທີສອງແລ້ວນີ້. ລາວເຮົາ ນອບລາວເຮົາ. ນີ້ມາອີກແລ້ວ ນອບລາວເຮົານີ້. ກິນແບບເສືອເດີທຸກຄົນ. ໜັງຟັນສົດໆທຸກຄົນ. ນີ້ປີ້ງທັງຄົນເລີຍນີ້. ວິທີກິນແບບເສືອ. ແບບສັດ. ແຊບ. ກຳລັງ ພານທອງ ມາແລ້ວກູ ໃຫ້ພານທອງກິນເບິ່ງ. ອີມາຈາກເຄືອກູນ. ກິນທັງຄົນເລີຍ. ຄູລ ຄູລ ຄູລເນີ ນອບລາວເຮົາ ເຮົາ. ນະ ບໍ່ມີການ. ມາແຕ່ລະ ເຈັດ ເຮັດເຈັດແມ່ປາເຮົາ. ອໍ ປາເຮົາສາມຕອນລະປາເຮົານີ້. ກິນທັງຄົນເອີຍ ບໍ່ເຄີຍຮູ້ ບໍ່ເຄີຍເຫັນນະພີ່ນ້ອງເອີຍ. ປາເຮົາ ເອີ. ດີກຣີເຕີມຕິກໆເນາະ. ເອົາເບຍໃສ່ບັດນີ້ນະ ເຂົ້າອີ່ມກັບເບຍໃສ່.